ເຕ້ຈ້ະ. ເປັນຫຍັງສອງນ້ອງນັ້ນຄືບໍ່ນັ່ງຕັ້ງຊີ້? ບໍ່ມັກອາຈານ. ຄືບໍ່ນັ່ງນຳໝູ່? ລົງມາ ລົງມາ ລົງມານັ່ງນຳໝູ່. ໂດຍ. ໂດຍ. ມາຄົບແລ້ວຫວາ? ຍັງ ຂາດສອງຄົນ ຍັງບໍ່ເຂົ້າຫ້ອງ. ອາຈານ ສອງຄົນນັ້ນເກີນຫ້ອງ. ນ້ອງຮູ້ບໍ່ເຂົາເຈົ້າໄປໃສ? ບໍ່ຮູ້. ຜ່ານການຮຽນມາມື້ນີ້ ພວກນ້ອງຍັງມີຫຍັງຖາມບໍ່? ບໍ່ມີແລ້ວ ເຂົ້າໃຈໝົດແລ້ວ. ຖ້າເຂົ້າໃຈແລ້ວ ໃຫ້ພວກນ້ອງຄົ້ນຄວ້າບົດຮຽນຄືນແດ່ເດີ ແລ້ວຄັນບໍ່ມີຫຍັງຖາມແລ້ວ ມື້ນີ້ຮຽນສ່ຳນີ້ ເຊີນພວກນ້ອງພັກຜ່ອນໄດ້. ຂອບໃຈອາຈານ. ຮຽນປຶບ. ໄປ ເມືອລະສູ. ນີ້ເຮົາຊິມາຮຽນວິຊາຄອມພິວເຕີຕໍ່ຈາກອາທິດແລ້ວຫັ້ນ. ນີ້ອາຈານຊິມາສອນການແປງຮູບໃສ່ພາເວີພອຍ. ເວລາຜ່ານໄປ 2 ເດືອນ, ທ້າວຄຳກີ້, ທ້າວພອນ ແລະກະທ້າວຕຸ້ງເຢຍ ເລີ່ມເປັນໝູ່ທີ່ສະໜິດກັນ ແລະກະຊັກຊວນກັນໄປເຮັດໃນສິ່ງທີ່ບໍ່ດີ. ເຂົ້າຫ້ອງເດີ. ຜ່ານການຮຽນມາມື້ນີ້ກໍໝົດສ່ຳນີ້ເນາະ, ອາຈານຢາກໃຫ້ພວກນ້ອງກັບບ້ານກັບເຮືອນໄປຄົ້ນຄວ້າບົດຮຽນຕື່ມອີກ. ໂດຍອາຈານ. ອາຈານ, ທ້າວພອນ, ທ້າວຄຳກີ້, ທ້າວຕຸ້ງເຢຍໂຕນຫ້ອງ. ຈຸນ້ອງຮູ້ບໍ່ວ່າເຂົາເຈົ້າໄປໃສ? ໃຫ້ພວກນ້ອງບອກໝູ່ ໃຫ້ພະຍາຍາມມາຮຽນແດ່ ຢ່າມັກໂຕນຫ້ອງຫຼາຍ. ເພາະແມ່ ຂໍເງິນແດ່. ລູກຈະເອົາເທົ່າໃດ? ເອົາ 500,000. ເອົາໄປເຮັດເລີ ຫຼາຍປານນັ້ນ? ຈະເອົາໄປຫຼິ້ນນຳໝູ່ຜູ້ໜຶ່ງ. ລູກຄືເອົາຫຼາຍແທ້ ພໍ່ແມ່ບໍ່ມີອັນເອົາໃຫ້ແລ້ວ. ໝູ່ຊວນໄປຫຼິ້ນນະ ຈະໃຫ້ຫຼິ້ນເອົາເລີຍລະ. ໂອ້ ເຂົາກໍມີຫຼາຍ ເອົາເຂົ້ານີ້ແຫຼະ ເອົາປາມາກິນດູ. ບໍ່ໄປບໍ່ໄດ້ ເຂົາຊວນ. ເຂົາກໍມີຫຼາຍ ບໍ່ມີເງິນ. ຄັນພໍ່ກັບແມ່ບໍ່ມີເງິນໃຫ້ ລູກກໍຊິຊື້ມາໃຫ້. ພໍ່ແມ່ບໍ່ເອົາໃຫ້ ບໍ່ມີເງິນລະ. ອັນກູລ້ຽງມຶງປະ. ໄປເລີຍ ມຶງຊິລ້ຽງ. ເອີ ກູລ້ຽງເລີຍ. ໄປ ໄປ ໄປ. ສາມ. ເອົາເບຍສອງ ສາມ ສາມງາມເລີຍ. ອ້າຍຢູ່ໃສຕອນນີ້? ຢູ່ເຮືອນນະ. ເຮີ້ຍ ມາກິນເບຍຢູ່ນ້ອງແມ່. ຮ້ານໃດ? ເອົ້າ ຢູ່ຮ້ານສາວພັນນີ້ນະ. ອໍ ຢູ່ຮ້ານສາວພັນຫວາ? ໂອເຄ ໂອເຄ ດຽວອອກໄປຫາ. ມາເດີ ມາກິນນ້ອງຊາຍເດີ. ໂອເຄ ໂອເຄ. ເດີ ອ້າຍ ໄປເດີ ອ້າຍ ນ້ອງຊາຍ. ສະບາຍດີ ສະບາຍດີ ອ້າຍ. ບໍ່ເຫັນ ບໍ່ເຫັນ ບໍ່ຕ້ອງເຫັນຕົວດຽວ. ມີອະໄລເອົາທີລະຕື່ມບໍ່? ໃຊ່ແລ້ວສາວ ຂອບໃຈ. ເອົາແຕ່ຫົວໃຈເຈົ້ານະໄດ້ບໍ່? ໄດ້. ປ້າສາວຢູ່ບ້ານງາມເດ້. ບ້ານໃກ້ບ້ານເຈົ້າຫັ້ນແຫຼະ. ມີແຟນລະ? ຍັງ. ໂອ້ຍ ອ້າຍຂໍເບີໄດ້ຊະ. ເບີບໍ່ໃຫ້ບໍ່ໄດ້ເດີ. ປ້າສາວໃຈດຳເດ້. ທີ່ຄຸຍ ສາວໄດ້. ເອີ ມີອັນຈະຫາເດ້. ໂດຍ ມີໃນຄາບເຂີນແລ້ວກໍບອກເດີ. ໂດຍ ສາວງາມເດ້. ໂດຍ ຂອບໃຈເດີ. ມຶງຈ່າຍເດີສ່ຽວເດີ. ເອົ້າ ເມື່ອກີ້ສູວ່າສູຊິຈ່າຍ. ເອົ້າ ສ່ຽວກໍຈ່າຍນຳດຽວ ກໍມາກິນນຳດຽວ. ເອົ້າ ອີ່ຫຼີ ມຶງເວົ້າແນວນີ້ຫວາ? ເອົ້າ ສ່ຽວ ບໍ່ວ່າຕິ ເຈີດຳປານນີ້ ຈ່າຍນຳດຽວ ກໍມາກິນນຳດຽວ. ເມື່ອກີ້ກູບອກສູແລ້ວ. ເອົ້າ ຍັງເຫຼືອຫາສ່ຽວ. ຈ່າຍແມ່ ຈ່າຍແຕ່ເທື່ອດຽວນະສ່ຽວ. ກູວ່າກູຂໍເງິນນຳພໍ່ນຳແມ່ບໍ່ໄດ້ ສູຊິຈ່າຍ ສູບອກແນວນັ້ນ. ເອົາເຮີ້ຍ ສູ ຕອນມາສູວ່າສູຊິຈ່າຍນະ. ເອົາ ບໍ່ສ່ຽວ. ເຮີ້ຍ ຈ່າຍດຽວສ່ຽວ. ເຮີ້ຍ ເວົ້າແນວນີ້ຫວາ. ຕອນສູຊວນມາ ສູວ່າສູຊິຈ່າຍ. ບໍ່ ກິນນຳດຽວ ຈ່າຍນຳດຽວກໍສ່ຽວ. ກູວ່າຕອນນັ້ນກູຂໍເງິນນຳພໍ່ແມ່ບໍ່ໄດ້. ເອົາ ກູກະ ກູບໍ່ມີນະສ່ຽວ. ເອົາ ມຶງຈ່າຍ ມຶງຈ່າຍ ມຶງຈ່າຍ. ເຮີ້ຍ ນີ້ຫວາ. ເອົາເຮີ້ຍ ນີ້ຫວາ. ເດັກທີ່ສຸດ. ອາໂຫຼ ອາໂຫຼ ນີ້ແມ່ນເຈົ້າໜ້າທີ່ຕຳຫຼວດບໍ່? ໂດຍ ແມ່ນແລ້ວ. ຕອນນີ້ອັນຢູ່ຮ້ານນາງພານເກີດມີເຫດການ ມີໄວລຸ້ນມາຕີກັນຢູ່ຮ້ານນະ ໄວລຸ້ນເມົາເຫຼົ້າ. ນີ້ມີເກີດເຫດຢູ່ທີ່ຮ້ານນາງພານເດີ ມີໄວລຸ້ນກຸ່ມໜຶ່ງມາຕີກັນຢູ່ຮ້ານ ຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ແດ່. ໂດຍ ຂໍຄວາມຊ່ວຍເຫຼືອດ່ວນແດ່. ກຳລັງຊິໄປເດີ. ໂດຍ ໂດຍ. ໄດ້ ນ້ອງໄດ້ຊື່ຄຳກີ້ແມ່ນບໍ່? ແມ່ນ. ອາຍຸ 20 ປີ ຢູ່ບ້ານທາງໄທ ມັນແປກກວ່າເນາະ. ເລື່ອງທີ່ນ້ອງໄດ້ກໍ່ເມື່ອວັນທີ 8 ເດືອນ 12 ປີ 2019 ແມ່ນຢູ່ຮ້ານນາງພານ ເວລາ 18 ໂມງ 30 ນາທີ. ຢູ່ໃນນີ້ວ່າດ້ວຍກົດໝາຍອາຊຍາກຳ ຢູ່ໃນມາດຕາ 122 ວ່າດ້ວຍການກໍ່ຄວາມວຸ່ນວາຍ ແກ່ຄົນອື່ນເດືອດຮ້ອນ ຖືກກັກຂັງຈຳຄຸກ 3 ເດືອນ ຫຼື ປັບໃໝເປັນເງິນ 600,000 ກີບ. ແລ້ວຜູ້ປົກຄອງນ້ອງເດ ເປັນໃຜ? ພໍ່ຊື່ ດູວະ. ແມ່ຊື່ນົກ. ເບີໂທ ເບີໂທພໍ່ຫວາ? 020 95 75 85 45. ແມ່ເດ? ນາງນົກ. 030 55 45 95 85. ຄັບ ທາງຫ້ອງການຕຳຫຼວດຈະໂທຫາພໍ່ແມ່ມາເບິ່ງ ດຽວເບິ່ງກ່ອນວ່າເປັນຈັ່ງໃດ. ຖ້າຫາກວ່າບໍ່ມີເງິນມາຄ້ຳປະກັນ ຈະຖືກຈຳຄຸກຢູ່ໃນ 3 ເດືອນ. ເບີ ໂທຫາຜູ້ປົກຄອງໃຫ້ມາຄ້ຳປະກັນ. ຮາໂຫຼ ນີ້ແມ່ນຜູ້ປົກຄອງຂອງທ້າວຄຳກີ້ບໍ່? ໂດຍ ລູກເຈົ້າໄດ້ກໍ່ເຫດຕີກັນຢູ່ຮ້ານ ແລ້ວຖືກອັນພວກເຮົາຄຸມຕົວມາຢູ່ຫ້ອງການຕຳຫຼວດ. ຢາກໃຫ້ເຈົ້າມາພົວພັນນຳທາງຫ້ອງການເຮົາດ່ວນ. ສະບາຍດີ. ເອົາ ນັ່ງດີແລ້ວ. ເຮີ້ຍ ຄືບໍ່ມີ ເຈົ້າແມ່ນຜູ້ປົກຄອງທ້າວຄຳກີ້ບໍ່? ດຽວລອງນະ. ລູກເຈົ້ານີ້ໄດ້ກໍ່ເລື່ອງຄວາມວຸ່ນວາຍໃນວັນທີ 8 ເດືອນ 12 ປີ 2019 ເວລາ 18 ໂມງ 30 ນາທີ. ວ່າດ້ວຍກົດໝາຍອາຍາ ມາດຕາ 122 ກໍ່ຄວາມວຸ່ນວາຍໃຫ້ຄົນອື່ນເດືອດຮ້ອນ ຖືກລົງໂທດກັກຂັງຈຳຄຸກ 3 ເດືອນ ຫຼື ປັບໃໝເປັນເງິນ 600,000 ກີບ. ວ່າເປັນເງິນ ມັນຖືກຢູ່ໃນມາດຕານີ້ ແລ້ວຖ້າວ່າຍັງພົບເຫັນອີກເທື່ອໜຶ່ງ ຈະຖືກຄູນສອງ ຖ້າໄປກໍ່ຄວາມວຸ່ນວາຍໃຫ້ຜູ້ອື່ນອີກເນາະ. າທ້າວຄຳກີ້ເຂົ້າມາຫາຜູ້ປົກຄອງ. ລູກເປັນແນວໃດ? ເມື່ອຍຫຼາຍ ຢາກກັບບ້ານ ປະກັນຕົວລູກແດ່. ຖ້າປະກັນຕົວອອກໄປ ລູກຊິຍອມປ່ຽນຍອມແປງບໍ່? ລູກຊິປ່ຽນແປງທຸກຢ່າງ. ເອົາ ການທີ່ເຮັດຜິດເທື່ອແລ້ວເນາະ ຖືວ່າເປັນໝູ່ທັບສວນໄປ ແລ້ວຕໍ່ໄປນີ້ບໍ່ຕ້ອງເຊື່ອໝູ່ເນາະ ໃຫ້ຟັງຄວາມພໍ່ແມ່ ຟັງຄູອາຈານ ແລ້ວກັບຄືນໄປຕັ້ງໃຈຮຽນ. ໂດຍ ຖ້າວ່າເທື່ອໃໝ່ຍັງພົບເຫັນເນາະວ່າມີກໍ່ເລື່ອງຄວາມວຸ່ນວາຍອີກ ແລ້ວຈະຄູນສອງ ຈະຖືກຂັງຈຳຄຸກປະມານ 6-7 ເດືອນເນາະ ຫຼືວ່າຫາ 1 ປີ. ແລ້ວໄປກໍພໍ່ແມ່ຕັກເຕືອນເດີ ເບິ່ງແຍງລູກໃຫ້ດີໆ ຢ່າໃຫ້ໄປກໍ່ຄວາມວຸ່ນວາຍໃຫ້ຄົນອື່ນອີກ. ເອົາ ເຊັນນີ້ຄ້ຳປະກັນ. ໄດ້ແລ້ວ ໄປຈ່າຍເງິນໃຫ້ນ້ອງເນາະ. ຂອບໃຈ. ສູຢາກຕາຍແລ້ວຫວາ? ໂອ້ຍ ລູກເປັນແນວໃດຍາມນີ້? ໂອ້ຍ ເດີ ມີນັກຮຽນ ໂອ້ຍ.